ໂຣຕີໃສ່ໄຂ່. ອັນນີ້ບໍ່ແມ່ນຕົ້ນຕຳລັບຂອງອິນເດຍຕິໂຕ? ອັນນີ້ບໍ່ແມ່ນຂອງອິນເດຍຕິ? ເອີ ສູດມັນມາແຕ່ອິນເດຍ. ເອີ ເພາະວ່າຕົ້ນກຳເນີດໂຣຕີມັນມາຈາກອິນເດຍເນາະ. ຕູ້ມາຂາຍນີ້ປະຈຳເລີຍຫວາ? ເອີ ແມ່ນແຫຼະ. ຂັ້ນຕອນ ຫວານໆ ແຊບໆ ເລີຍ. ອັນນັ້ນນະແມ່ນເນີຍບໍ່? ຄັນເຮົາໃສ່ເນີຍແລ້ວມັນຊິບໍ່ໄໝ້ຊິຫວາ? ເນີຍນີ້ເຮັດມັນອອກ ມັນມີສີເຄັມໆ ນົວໆ. ອໍ ເຈົ້າຂາຍຮອດຈັກໂມງພຸ້ນ? 8 ໂມງ 8 ໂມງເຄິ່ງ. 8 ໂມງເຄິ່ງ. ອ້າວ ຄືວ່າບາງຄົນເຫັນຂາຍຢູ່ນີ້ຮອດປະມານ 11 12 ໂມງ. ເຂົາກັບແລ້ວ ຄືເຂົາຂຶ້ນມາແທນ. ອໍ ແບບມັນເປັນພ້ຽນກັນຫວາ? ເອີ ເຮົາແຕ່ກີ້ເຮົາກໍຢູ່ຮອດ 12 ໂມງ 1 ໂມງກໍ. ເອີ ເຈົ້າຂາຍດົນລະບໍ່? ແຕ່ປີ 96. 96 ຂາຍໂຣຕີນີ້ນະ? ເອີ ຊາລາເປົານີ້ແຕ່ປີ 96 ນະ. ປາໂທ້ ຊາລາເປົາໝູກ້ອນເທົ່າໃດນີ້ຕູ້? 4000. ກ້ອນ 4000 ບໍ່? ເອີ ເຮົາຊິເອົານຳເຈົ້າສອງກ້ອນເນາະ ພໍດີເປັນ 14000 ເນາະ. ໃຜຢາກມາລອງຊີມເບິ່ງ ຕີໃສ່ໄຂ່ ເຮົາຕ້ອງໃສ່ນົມ ໂຣຕີໃສ່ໄຂ່ໃສ່ນົມແບບນີ້ນະ. ໄປວຽກມາກໍເລີຍມາແວ່ກິນໂຣຕີຍາມມື້ແລງເບິ່ງ. ແຊບສ່ຳໃດໂຣຕີເພິ່ນນີ້ນະເນາະ. ເຮົາມາຊີມເບິ່ງວ່າມັນຊິແຊບສ່ຳໃດ. ແຕ່ວ່າເຮົາຊິຊື້ອັນນັ້ນ ຊາລາເປົາເພິ່ນແດ່ ຊາລາເປົາເນາະ ຊາລາເປົາ. ຊາລາເປົາເອົາສອງເນາະ. ແມ່ນແລ້ວ ເອົາສອງ. ໂຕນີ້ເປັນ 16000. ເຈົ້າ ພໍດີເປັນ 16000 ກີບ. ມີເງິນໃບດຽວເນາະ ມາລອງເບິ່ງ. ຂອບໃຈຫຼາຍໆ. ເຮົາຊິໄປລອງກິນຢູ່ຫ້ອງເຮົາເບິ່ງວ່າມັນແຊບສ່ຳໃດເນາະ. ແຕ່ວ່າຊີມຢູ່ນີ້ກໍດີຄືກັນເດ້. ເບິ່ງ ຊີມໂຣຕີເບິ່ງກ່ອນ. ເດ້ ໂຣຕີແຊບສ່ຳໃດເນາະ. ອອກຊີມັນໆ ລົດຊາດມັນໆ ລົດຊາດແບບເຂັ້ມຂຸ້ນດີ ມັນເນີຍ ຫວານໆ ເຄັມໆ ໜ້ອຍໜຶ່ງ. ຜູ້ໃດມາແຖວນີ້ກໍມາແວ່ຊື້ໄດ້ເດີ. ເອີ ຖະໜົນໜ້າຕະຫຼາດ ມຊ ເນາະ ໜ້າ ມຊ ດົງໂດກ ໜ້າ ມຊ. ອັນນີ້ຈະມີຄົນມາທ່ຽວຊື້ຫຼາຍໆເລີຍເນາະ. ເຮົາຊິມາກິນແຊບໆເລີຍ. ຮ້ອນໆ. ຈະອອກລົດຊາດມັນໆເລີຍ. ແຊບເລີຍເນາະ ກິນໂຣຕີຍາມມື້ແລງ ແຄມທາງມານີ້ນະ ແຜ່ນໜຶ່ງ 8000 ກີບ ແລ້ວກໍຊາລາເປົາກ້ອນລະ 4000 ກີບ. ສຸດແຊບສຸດໆ ແລ້ວ ແຕ່ວ່າຂໍອະໄພນຳຫຼາຍໆ ມັນມີສຽງລົດແດ່ເນາະ ເພາະວ່າມານັ່ງກິນຢູ່ແຄມທາງອັນນີ້. ອັນໃຫຍ່ໆເລີຍ ຂ້າງໃນເນື້ອໆເລີຍ ຂ້າງໃນ. ຢ່າລືມກົດໄລກົດແຊເນາະ. ມາ ໄຂ່ກັບໝູໃສ່. ລົດຊາດຫອມ ກິນແລ້ວຕ້ອງລຽວສົວປອກ. ຊາລາເປົາຍາວນານນັ້ນ ຜູ້ໃດກໍມາຈອງຄິວເລີຍມື້ນີ້ ຄິວຊາລາເປົາ. ເປັນເພີເນາະ. ມື້ນີ້ສ່ຳນີ້ກ່ອນເນາະ. ດຽວຈັກໜ່ອຍຕໍ່ໄປ ດຽວເຮົາຊິໄປຊີມເບິ່ງຮ້ານໃໝ່ຕື່ມວ່າມັນແຕກຕ່າງກັນຈັ່ງໃດ, ແຕ່ວ່າມື້ນີ້ເຮົາຊິໄປອີກຮ້ານໜຶ່ງເນາະ. ນັ້ນດຽວຕິດຕາມ. ມື້ນີ້ເອົາ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກັບສຸກພູບາວບ້ານນອກນຳແດ່ເດີ ແລະ ຕິດຕາມທາງຊ່ອງສຸກພູບາວບ້ານນອກນຳຕື່ມເນາະ. ໂອເຄ ບາຍບາຍ.